ສາວລາວລືມຖິ່ນ ກໍນັບວ່າເປັນອີກກະແສໜຶ່ງທີ່ກຳລັງມາແຮງພໍໆກັບທຳຂາຍຕັບດິບຢູ່ເມືອງວຽງໄຊ. ຫຼັງຈາກທີ່ມີສາວລາວຄົນໜຶ່ງທີ່ໄປເຮັດວຽກຢູ່ເມືອງໄທ ແລ້ວກໍໂພສແບບສຽດສີບ້ານເກີດເມືອງນອນຂອງຕົວເອງວ່າ ດີເຈີເດ້ທີ່ໄດ້ມາຢູ່ເມືອງໄທ ເບື່ອໜ່າຍເມືອງລາວ ມີແຕ່ພວກສົກກະປົກໂສໂຄກ ແລະອື່ນໆ. ເຮີ ເງີບກັນທັງເຟສລະງານນີ້. ຈາກປະໂຫຍກທີ່ໂພສມານະວະ ກໍເລີຍເຮັດໃຫ້ພີເພິ້ນຊາວເນັດເມືອງລາວໄດ້ກະໜ່ຳຄຳດ່າແສນລ້ຳເລິກໃສ່ນາງຄົນດັ່ງກ່າວຢ່າງສຸດລຸຄໍ. ແຕ່ຢ່າບອກໃຫ້ພີເພິ້ນຊາວເນັດເມືອງລາວໄດ້ຮູ້ເທົ່າເຖິງການວ່າ ນັ້ນແມ່ນການເຮົາເຈີຜິດກັນ. ກະລຸນາໄປອ່ານຄອມເມັນຄັກໆກ່ອນ. ຄົນທີ່ໂພສບໍ່ແມ່ນຄົນໃນຮູບ ແຕ່ເປັນຄົນອື່ນທີ່ມີຫວັງດີ ໄດ້ຕັ້ງເຟສປອມເຟສນັ້ນຂຶ້ນມາ ແລ້ວໃຊ້ຮູບລາວເປັນໜ້າປົກ ແລະໂປຣໄຟລ໌ ແລ້ວໄປໂພສຄຳເສໆຫາຍໆເຫຼົ່ານັ້ນ. ຄົນໃນຮູບລາວຊື່ວ່ານາງລຳພຶງ ຈິນດາວົງ ເປັນສາວລາວທີ່ໄປເຮັດວຽກຢູ່ປະເທດໄທຈິງ ແຕ່ລາວບໍ່ແມ່ນຄົນໂພສ ແລະບໍ່ແມ່ນເຈົ້າຂອງເຟສນັ້ນ. ນີ້ແມ່ນສຽງຂອງລາວທີ່ຂ້ອຍໄປສຳພາດມາດິບໆ. ລອງລິສເຊິນກັນເບິ່ງ. ຂ້ອຍກໍບໍ່ຮູ້ຄືກັນວ່າລາວບໍ່ພໍໃຈຫຍັງທີ່ໄປໂພສລົງເຟສ ມັນບໍ່ແມ່ນຄວາມຈິງເລີຍ. ກຽດຊິແຄ້ນອີ່ຫຍັງກໍບໍ່ຮູ້ ແຕ່ລາວກໍບໍ່ໜ້າຊິມາເຮັດແບບນີ້. ເລື່ອງທີ່ຂ້ອຍບໍ່ໄດ້ເຮັດ ຄົນອື່ນເຮັດ ແຕ່ເອົາຮູບຂ້ອຍລົງ ແຕ່ທຸກຄົນດ່າກໍຕ້ອງດ່າ ຕ້ອງປະຈານໜ້າຂ້ອຍ. ບາງຄົນເຫັນໜ້າຂ້ອຍ ເຂົາອາດຈະດ່າ. ມັນບໍ່ມີໃຜດອກທີ່ຊິໄປຄິດລືມບ້ານເກີດເມືອງນອນຕົວເອງໄດ້ປານນັ້ນ. ພໍ່ແມ່ຕົວເອງກໍເກີດຢູ່ຫັ້ນ ຕົວເອງກໍເກີດຢູ່ຫັ້ນ. ແມ່ນຢູ່ວ່າມາຢູ່ໄທ ແຕ່ກໍບໍ່ໄດ້ວ່າຊິດູຖູກຊາດເກີດຕົວເອງປານນັ້ນ. ແຕ່ຄົນທີ່ມັນຂຽນ ມັນອາດຈະຄິດແນວນັ້ນ ມັນຈຶ່ງຂຽນລົງໄປໄດ້. ສາວລຳພຶງ ຈິນດາວົງ ຕ້ອງຮ້ອງກາກດ້ວຍຄວາມແສບດາກທັນທີທີ່ລາວໄດ້ເຫັນໂພສນີ້ ແລະກະຖືກດ່າຢ່າງສາຫັດໃນສັງຄົມອອນລາຍ ເຊິ່ງລາວມີຮູ້ເລື່ອງພີເລີເລີຍ ແລະນີ້ເປັນເລື່ອງໃຫຍ່ ກໍຕ້ອງໄດ້ອອກມາແກ້ຂ່າວໃຫ້ພີເພິ້ນຊາວເນັດໄດ້ຮູ້ເທົ່າເຖິງການວ່ານັ້ນແມ່ນເຟສປອມທີ່ຕັ້ງຂຶ້ນເພື່ອກັ່ນແກ້ງໃຫ້ຄົນຊັງລາວເທົ່ານັ້ນ. ໂອ້ຍ ກູເມື່ອຍເດ້. ເຊິ່ງຕອນນີ້ໄດ້ຮູ້ໂຕຄົນສ້າງເຟສນັ້ນແລ້ວ ແລະຈະດຳເນີນຄະດີຕາມກົດໝາຍໃນໄວໆນີ້ ແລ້ວຈະມີຂ່າວມາລາຍງານອີກເທື່ອໜຶ່ງໃນວັນຕໍ່ໄປ. ຈາກເລື່ອງນີ້ ລຸງເບວຊາວນາກໍໄດ້ອອກມາຄອມເມັນວ່າ ລຸງກະເກືອບສະໝາຍຕົກຫຼັງຄວາຍຕອນເຫັນໂພສອັນເຂົາເວົ້າມານີ້. ຈັບໄອແພັດອ່ານເບິ່ງ ລຸງກະ ໂອ້ ທຳອິດນີ້ລຸງກະສູນຫຶ້ນກັບບ້ານໂລດແລ້ວ. ແຕ່ວ່າລຸງກະວ່ານັ້ນ ກຳລັງຈະໂພສດ່າຫັ້ນນະ ແຕ່ຊິກເຊັນລຸງນີ້ມັນເບາະວ່າເລື່ອງນີ້ມັນແປກໆ. ລຸງກະເລີຍເຂົ້າໄປເປີດເບິ່ງຄອມເມັນເສຍກ່ອນ ແລ້ວກະເຫັນຄຳຄິດເຫັນເຂົາຖຽງກັນ ແລ້ວກະເຫັນເຟສບຸກທີ່ຊື່ອັນສາວລຳພຶງນີ້ນະ ແລ້ວໄປເບິ່ງລາຍລະອຽດ ແລ້ວມາເບິ່ງເຟສໂຕໜຶ່ງ ແລ້ວກະເລີຍຮູ້ວ່າ ໂອ້ ເຟສໂຕມັນໂພສນີ້ມັນເປັນເຟສບຸກປອມ. ໂອ້ຍ ລຸງກະພ້າວໂຕນລົງແຕ່ຫຼັງຄວາຍແມ່ດອນ ຈັບໂທລະສັບວ່າຈະໂທໄປຫາຫຼານຊາຍເທີຢູ່ໜ້າ ເຮີແກ້ຂ່າວເຮີແດ່. ບັງເອີນເງິນພັດໝົດ ແຕ່ກັບ ໂອ້ຍ ບຸນຄ້ຳນຳສູ່ລູກຫຼານເອີຍ ອັນພໍ່ຕາແອະຂັບລົດໄຖນາແກ້ຜືນວ່າຈະເຮົາບ້ານ ກະເລີຍວ່າພະຄວາມນຳພໍ່ຕາແອະໄປເບາະຫຼານຊາຍຢູ່ໜ້າສະຕູດິໂອ. ອັນພໍ່ຕາແອະຄົນຂີ້ລືມ ໂຢ ລຸງບໍ່ໄດ້ເວົ້າຫຼາຍເລື່ອງແລ້ວ ຈັບກໍມີມາເຄນພາດເສື້ອຜ້າລົດໄຖນາພໍ່ຕາແອະເຕັມອາຍະຢູ່ຜາດານລົດພໍ່ຕາແອະຫັ້ນ. ກະເລີຍບອກວ່າເອົາຂໍ້ຄວາມທີ່ລຸງເຄນຍັດເສື້ອຜາດານລົດອັນໄຖເຈົ້ານີ້ໄປເຮີຫຼານຊາຍອ່ານ ແລ້ວແກ້ຂ່າວເຮີສາວອັນລຳພຶງເພິ່ນແດ່. ອັນນີ້ມັນເປັນເລື່ອງໃຫຍ່. ອັນພໍ່ຕາແອະກະບໍ່ໄດ້ເວົ້າຫຼາຍເລື່ອງເດ້ ເຄນແລ້ວ ແລ້ວກະ ໂອ້ຍ ສະຕາດລົດໄຖແລ້ວພາດເກືອບສະໝາຍຍົກລໍ້ລົດໄຖເພິ່ນຫັ້ນກະໄດ້. ເລື່ອງນີ້ເປັນຄະຕິຝາກເຕືອນພີເພິ້ນຊາວເນັດລາວ ກະລຸນາເບິ່ງຄວາມໜ້າເຊື່ອຖືກ່ອນຈະເສບຂໍ້ມູນຂ່າວສານອອນລາຍ ເພາະສະໄໝນີ້ຄົນອິດສາກັນມັນຫຼາຍ. ພົບກັບຜູ້ໄທນິວສ໌ໄດ້ໃໝ່ຕອນຕໍ່ໄປ. ຂໍຂອບໃຈ. ທ່ານສາມາດຕິດຕາມຄລິບໃໝ່ຂອງເຮົາໄດ້ທາງຢູທູບແຊນແນວ ແລະເຟສບຸກແຟນເພຈຂອງຢູນາສະຕູດິໂອ.